ທັກທາຍສະບາຍດີ ແລະ ສະຫວັດດີເພື່ອນໆ. ມື້ນີ້ຊິໄປທາງໃດທຸກຄົນ? ຊ່ວງນີ້ກະເຊົ້າໆທຸກຄົນ, ຂ້ອຍຢູ່ໃນບ້ານ ທາງເຂົ້າບ້ານກະບາກທຸກຄົນ. ຖືວ່າບັນຍາກາດທຸກຄົນ ຕອນເຊົ້າມື້ນີ້ເກີດຫຍັງຂຶ້ນກະບໍ່ຮູ້. ສຳລັບມື້ນີ້ ມື້ນີ້ຂ້ອຍຊິພາເພື່ອນໆໄປທາງໃດກະຍັງບໍ່ທັນຮູ້ທຸກຄົນ. ເບິ່ງສວຍໆ ປະມານສວຍໆ ຕາເວັນຂຶ້ນຂອບຟ້າກ່ອນຈະພາທຸກຄົນໄປ. ແຕ່ອາກາດມື້ນີ້ ຄົນຈະໄປທາງໃດກະອາດຈະຍາກໜ້ອຍໜຶ່ງທຸກຄົນ. ສະພາບອາກາດຕອນເຊົ້ານີ້ມືດທຸກຄົນເດີ, ມືດໄປທົ່ວ. ພໍດີສວຍໆ ແຈ້ງຈ່າງປ່າງທຸກຄົນ, ບັນຍາກາດກະດີ. ມື້ນີ້ຊິພາທຸກຄົນໄປເລາະເລັບຕາມທົ່ງໄຮ່ທົ່ງນາທຸກຄົນ, ບໍ່ໄດ້ໄປທາງໃດ, ຍັງຕິດທຸລະເຮັດໄຮ່ເຮັດສວນ. ເອົາ ແລ້ວກະໄປນຳກັນທຸກຄົນ. ມາຈຸດນີ້ທຸກຄົນ ບັນຍາກາດກະແດດຄືເກົ່າ. ເຂົາເຈົ້າດຳນາທຸກຄົນ ໂອ້ ຫຼາຍເຂົາທຸກຄົນເດີ. ໄປເບິ່ງເຂົາເຈົ້າດຳນາກ່ອນ. ເຈົ້າຂອງເພິ່ນເນາະອັນນີ້. ໂອ້ ດຳນາບໍ່ເດີຍ? ເຈົ້າ ເຈົ້າ ເຈົ້າ. ໂອ້ ຈ້າງບໍ່ນີ້? ຈ້າງແລ້ວ. ໂອ້ ເນາະ ວັນລະເທົ່າໃດຢູ່ພີ້ເອີຍ? ວັນລະ 300,000 ໄດ໋. ໂອ້ໂຕ ຈັດໜັກອີ່ຫຼີນີ້. ອ້າວ ຄົນບໍ່ຫຼາຍເນາະ. ບໍ່ຫຼາຍຄົນ. ມັນເປັນຈັ່ງໃດ? ມັນບໍ່ແພ້ແຕ່ບ່ອນຈ້າງ. ຈຶ່ງໄດ້ຈັດໜັກເນາະ ວັນ 300,000. ໄດ້ຈັກຄົນເລີຍ? 10 ຄົນນະ. 10 ຄົນກໍ 3 ລ້ານເນາະ. 3 ລ້ານແລ້ວ. ໂອ້ໂຕ ຄຸ້ມຢູ່ທຸກຄົນ. ຈັດໜັກທຸກຄົນເລີຍ ວັນລະ 300,000 ທຸກຄົນ. ເຜົານ້ຳເຜົາໃນນະ. ວັນລະ 300,000 ທຸກຄົນ ຈັດໜັກ. ບໍ່ທຳມະດາທຸກຄົນເລີຍ. ມີແຕ່ດຳກໍມີແຕ່ຄົນໄວໆທຸກຄົນ. ຄຸ້ມຄ່າ ວັນລະ 300,000 ທຸກຄົນ. ຖືວ່າຄັ້ງນີ້ເປັນງານຈັດໜັກທຸກຄົນເລີຍ. ສົງໄສປະມານ 2 ໂມງແລງຈະໄດ້ກິນເຂົ້າທຸກຄົນ. ຖືວ່າຄຸ້ມຄ່າທຸກຄົນ, ຈ້າງວັນລະ 300,000 ກໍໄດ້ສາມສີ່ໄຮ່ລະ. ຖືວ່າເຂົາເຈົ້າກໍຂະຫຍັນທຸກຄົນເລີຍ. ຊ່ວງນີ້ກໍປະມານ 11 ນາລິກາປາຍໆທຸກຄົນ, ຍັງອີກປະມານ 2 ຊົ່ວໂມງ ເຂົາເຈົ້າ ຈະພາຂຶ້ນຮັບປະທານອາຫານເພງທຸກຄົນ. ບັນຍາກາດກະກຳລັງແດດທຸກຄົນ. ເອົາ ຫຼັງຈາກມາເບິ່ງເຂົາເຈົ້າດຳນາແລ້ວກະມາຊື້ຂອງທຸກຄົນ. ຝົນຕົກທຸກຄົນເອີຍ ຕົກນະ. ອັນນີ້ຜູ້ສາວທຸກຄົນ ຜູ້ສາວສວຍໆ ວ່າກຳລັງກິນນັ້ນ ນ້ຳວ່າ ນ້ຳອັດລົມ. ນັ່ງຖ້າຝົນຢາກ່ອນທຸກຄົນເອີຍ ໄປທາງໃດກໍໄດ້. ຂະໜາດຝົນແຮງຂະໜາດທຸກຄົນ. ໂອ້ ທຸກຄົນເອີຍ ຕອນເຊົ້າກັບຕອນແລງຕ່າງກັນທຸກຄົນ. ຕອນເຊົ້າມືດ ຕອນສວາຍແດດ ມາປະມານ 1 ໂມງທຸກຄົນ 1 ນາລິກາ ມືດຄືເກົ່າ ຝົນຕົກທຸກຄົນ. ໂອ້ໂຫ ບັນຍາກາດ ຫຼົບຝົນກ່ອນທຸກຄົນເດີ. ວ່າຊິໄປຫາຖ່າຍຄລິບທຸກຄົນ ມາຫຼົບຝົນທຸກຄົນເດີ ຝົນຕົກ ກໍເລີຍບໍ່ໄດ້ໄປທຸກຄົນເດີ. ຫຼົບຝົນກໍເຫັນສາວນ້ອຍທຸກຄົນ. ຖ່າຍກ້ອງ ຖືວ່າສວຍທຸກຄົນ ສາວເພິ່ນກຳລັງຂາຍຂອງເນາະ. ໂອ້ ອີ່ຫຼ້າກໍສວຍຄືກັນວ່າ. ສາມສາວທຸກຄົນ ມີແຕ່ຜູ້ສວຍໆ ຝາກຕິດຕາມໄວ້ເດີທຸກຄົນເດີ. ສາວອັນໜຶ່ງພັດອາຍກ້ອງວ່າ ຫຼົບຝົນກໍເລີຍມາຊື້ເຄື່ອງ ບັດວ່າຊິໄປຖ່າຍຄລິບທຸກຄົນ ເຫັນຜູ້ສາວມາຊື້ເຄື່ອງກໍເລີຍຖ່າຍທຸກຄົນເດ້.